ສະບາຍດີທຸກຄົນ, ມື້ນີ້ຊິພາໄປທາສີ ພົ່ນສີບານປະຕູ ວົງກົບປະຕູເນາະ ແລ້ວກະໃສ່ຜ້າກັ້ງປ່ອງຢ້ຽມເນາະ. ວ່າຊິລອງໃສ່ເອງ ພົ່ນສີເອງລອງເບິ່ງເນາະ ວ່າມັນຊິເປັນແນວໃດ. ສຳລັບສີທີ່ໃຊ້ພົ່ນໃນມື້ນີ້ກໍຄືສີລາຍໄມ້ແດງນັ້ນເອງເນາະ, ກໍຄືເປັນສີທີ່ປະສົມເນາະ. ຫຼັງຈາກທີ່ວ່າເຮົາທາສີ ພົ່ນສີແລ້ວໆ ແລ້ວກໍຖ້າມັນແຫ້ງເນາະ, ໃນລະຫວ່າງທີ່ຖ້າສີມັນແຫ້ງ ເຮົາກໍມາອະນາໄມເນາະ, ມາເກັບຂວດ ເກັບທຸກສິ່ງທຸກຢ່າງທີ່ຊ່າງເພິ່ນນະ ຊ່າງທີ່ເພິ່ນເຮັດເຮຍໄວ້ເນາະ, ກໍເກັບອະນາໄມ ຖູພື້ນ ກວາດພື້ນ ທຸກຢ່າງເນາະ. ອັນນີ້ກະຊິບໍ່ໄດ້ຈ້າງເນາະ ເພາະວ່າຊ່ວງນີ້ກະວ່າງວຽກຢູ່ ບໍ່ໄດ້ເຮັດຫຍັງ ກະເລີຍເຮັດເອງນັ້ນເນາະ. ຫຼັງຈາກເຮົາອະນາໄມແລ້ວ ແລ້ວຂັ້ນຕອນຕໍ່ໄປກໍຄືຕິດຜ້າກັ້ງເນາະ. ສຳລັບຜ້າກັ້ງນີ້ຈະງ່າຍກວ່າມັນໜ້ອຍໜຶ່ງເນາະ ເພາະວ່າມີແຕ່ເຮົາແທກໄລຍະ ແລ້ວກໍເຈາະຝາເນາະ. ຫຼັງຈາກເຈາະຝາແລ້ວກໍເອົາດອກໜອນໃສ່ ແລ້ວກໍລັກສະນະອັນນີ້ກໍຄືດອກໜອນເນາະ, ໂຕນີ້ເນາະ ໃຊ້ສຳລັບເພື່ອທີ່ວ່າເຈາະຝາເຈາະປູນເນາະ, ຕ້ອງໄດ້ໃຊ້ໂຕນີ້ເນາະ ເພາະວ່າບໍ່ມີໂຕນີ້ມັນຈະບໍ່ຢູ່ນັ້ນເອງເນາະ. ກໍຄືເຈາະແລ້ວ ແລ້ວກໍເອົາດອກໜອນໃສ່ ແລ້ວກໍເຮົາຫັນນັອດໃສ່ດອກໜອນຫັ້ນເນາະ, ແລ້ວກໍເອົາໂຕຂາຈັບຜ້າກັ້ງເນາະ, ຂາກັບສອງໂຕນີ້ກໍຄືຂາຈັບຜ້າກັ້ງນັ້ນເອງເນາະ. ແລ້ວກໍຫຼັງຈາກນັ້ນໃສ່ແລ້ວ ແລ້ວກໍຂັ້ນຕອນຕໍ່ໄປກໍຄືເຮົານຳເອົາຜ້າກັ້ງທີ່ເຮົາຊັກລຽບຮ້ອຍແລ້ວ ກໍຄືນຳມາຊຸກໃສ່ໄມ້ຜ້າກັ້ງໂຕນີ້ເນາະ. ອັນນີ້ກໍຄືໄມ້ທໍຂອງຜ້າກັ້ງນັ້ນເອງເນາະ. ສຳລັບໄມ້ທໍໂຕນີ້ກໍຄືມີຄວາມຍາວ 2 ແມັດນັ້ນເອງເນາະ. ຫຼັງຈາກໃສ່ແລ້ວກໍຄືເອົາບົວ ຫົວບົວເນາະ, ອັນນີ້ກໍຄືຫົວບົວ ແລ້ວມາຊຸກໃສ່ທັງສອງເບື້ອງເນາະ. ຫຼັງຈາກນັ້ນກໍຄືກຽມໂຕະກຽມຕັ່ງ ແລ້ວກໍເອົາຂຶ້ນແບບງ່າຍໆເລີຍເນາະ. ອັນນີ້ກໍຄືຖືວ່າ ແບບນີ້ກໍຖືວ່າແລ້ວໄປ. ແລ້ວກໍຂັ້ນຕອນສຸດທ້າຍກໍຄືເຮົາມາເຈາະບ່ອນທີ່ອັນເກາະຜ້າກັ້ງເນາະ, ກໍຄືມັນຈະມີສາຍໂຕໜຶ່ງໄວ້ ແລ້ວກໍເຮົາມາເກາະໃສ່ສາຍໂຕນີ້ ເພື່ອໃຫ້ເວລາເຮົາເປີດປິດມັນຈະງ່າຍ ມັນຈະອັນງາມກ່ອນເນາະ. ໂຕນີ້ກໍຄືກຳລັງວັດອັນໄລຍະເນາະ ຈັກເຊັນ ເອົາຈັກເຊັນ ແລ້ວກໍເຮົາມາເຈາະຮູຝາ ແລ້ວກໍເອົາດອກໜອນໃສ່ ແລ້ວກໍບິດໂຕນີ້ໃສ່. ຫຼັງຈາກນັ້ນກໍເອົາສາຍຂອງເພິ່ນທີ່ໃຫ້ມາ ກໍຄືເອົາມາເກາະໃສ່ຜ້າກັ້ງໂຕນີ້. ອັນນີ້ກໍເພື່ອຄວາມງາມ ແລ້ວກໍເພື່ອສະດວກໃນການເປີດປິດເນາະ. ແລະສຳລັບຄລິບນີ້ກໍຈົບແຕ່ພຽງເທົ່ານີ້ເນາະ. ແນວໃດກໍຂໍຝາກເຂົ້າໄປກົດໄລ ກົດແຊ ກົດຕິດຕາມໃນຊ່ອງ You Farm Studio ນັ້ນເອງເນາະ. ອັນນີ້ກໍຄືຢູທູບເບີມືໃໝ່ ມືທຳອິດເນາະ. ແນວໃດກໍອັນໃດເບິ່ງບໍ່ຖືກໃຈ ອັນໃດເບິ່ງວ່າບໍ່ເຂົ້າໃຈ ແນວໃດກໍຂໍອະໄພນຳ. ທຸກຄົນສາມາດຕຳໜິຕິຊົມໃຫ້ເຮົາໄດ້ເນາະ ເພື່ອໃນການປັບປຸງເຮັດຄລິບຕໍ່ໄປນັ້ນເອງເນາະ. ສຳລັບຄລິບນີ້ກໍຈົບແຕ່ພຽງເທົ່ານີ້ເນາະ. ບາຍ.